ະແນກຕຳຫຼວດຈະລາຈອນ ປກສ ແຂວງບໍລິຄຳໄຊ ໄດ້ລົງເຜີຍແຜ່ໂຄສະນາກົດລະບຽບການຂັບຂີ່ທາງບົກ ຢູ່ໂຮງຮຽນມັດທະຍົມຕອນຕົ້ນໂພສີ ເມືອງປາກຊັນ ນຳພາທີມງານໂດຍທ່ານພັນຕີ ພັດສອນ ສີສົມບັດ ຮອງຫົວໜ້າພະແນກຕຳຫຼວດຈະລາຈອນ, ໃຫ້ກຽດເຂົ້າຮ່ວມໂດຍທ່ານອາຈານນາງ ສົມໝອນ ສໍພາບມີໄຊ ຮອງຫົວໜ້າອຳນວຍການໂຮງຮຽນມັດທະຍົມຕອນຕົ້ນໂພສີ, ມີພະນັກງານວິຊາສະເພາະກອງຈະລາຈອນແຂວງ, ເມືອງ, ມີຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ ຈຳນວນ 144 ຄົນ, ຍິງ 79 ຄົນ, ເພື່ອປະຕິບັດຕາມປະມວນກົດໝາຍອາຍາເລກທີ 26/ສພຊ ລົງວັນທີ 27 ພຶດສະພາ 2017 ອີງຕາມດຳລັດວ່າດ້ວຍກົດຈະລາຈອນທາງບົກ ແລະ ອີງໃສ່ທິດຊີ້ນຳຂອງຄະນະພັກ, ຄະນະກອງບັນຊາການ ປກສ ແຂວງບໍລິຄຳໄຊ ເພື່ອສືບຕໍ່ຜັນຂະຫຍາຍ, ເຊື່ອມຊຶມ, ໂຄສະນາລະບຽບກົດໝາຍຈະລາຈອນທາງບົກ ໃຫ້ທົ່ວເຖິງປວງຊົນທຸກຊັ້ນຄົນ, ນັກຮຽນຮູ້, ປັນຍາຊົນທຸກທົ່ວໜ້າ ໃຫ້ຮັບຮູ້ເຂົ້າໃຈຕໍ່ຜົນຮ້າຍຂອງການລະເມີດກົດຈະລາຈອນ ແລ້ວເກີດອຸບັດຕິເຫດ, ເພື່ອແນໃສ່ໃຫ້ຫຼຸດຜ່ອນອຸບັດຕິເຫດ, ຄວາມແອອັດໃນການສັນຈອນ, ຕິດພັນກັບການບໍລິການ, ການປົກປັກຮັກສາເສັ້ນທາງຫຼວງ, ຊີວິດ, ຊັບສິນຂອງລັດ, ຂອງບຸກຄົນ, ປະກອບສ່ວນເຂົ້າໃນການປ້ອງກັນຊາດ, ປ້ອງກັນຄວາມສະຫງົບ, ການພັດທະນາເສດຖະກິດ, ສັງຄົມຂອງຊາດ ແລະ ການເຊື່ອມໂຍງກັບສາກົນ. ທ່ານຮ້ອຍເອກ ອ່ອນ ດາລາວັນ ຮອງຫົວໜ້າກອງໂຄສະນາ ພະແນກຕຳຫຼວດຈະລາຈອນ ໄດ້ຂຶ້ນເຜີຍແຜ່ກົດລະບຽບຈະລາຈອນ ແລະ ການຂັບຂີ່ປອດໄພ, ເຊິ່ງປະກອບມີກົດໝາຍວ່າດ້ວຍການຈະລາຈອນທາງບົກ, ບັນດາເຄື່ອງໝາຍ, ປ້າຍຫ້າມ, ປ້າຍເຕືອນອັນຕະລາຍ, ປ້າຍກຳນົດ, ປ້າຍບອກສິດ, ປ້າຍແນະນຳຈຸດໝາຍປາຍທາງ, ສາລະບານເດີນລົດ, ລະບຽບວ່າດ້ວຍການຍ່າງ, ການຂີ່ລົດຖີບ, ການຂັບຂີ່ລົດຈັກ, ລົດໃຫຍ່, ການຂັບຂີ່ລົດໄຖນາເດີນຕາມ, ດຳລັດເລກທີ 568/ລບ ວ່າດ້ວຍການປັບໃໝຜູ້ລະເມີດກົດໝາຍຈະລາຈອນທາງບົກ, ໜ້າທີ່ ແລະ ຂໍ້ຫ້າມສຳລັບຜູ້ຂັບຂີ່, ຄວາມສ່ຽງໃນການຍ່າງ ແລະ ວິທີປ້ອງກັນ, ການສັນຈອນ ຫຼື ການຍ່າງຕາມເສັ້ນທາງ, ການຂັບຂີ່ລົດຈັກທຸກຄັ້ງຕ້ອງໃສ່ໝວກກັນກະທົບທັງຜູ້ຂັບ ແລະ ຜູ້ຊ້ອນທ້າຍ, ພ້ອມທັງສາຍພາບວິດີໂອຈາກການບັນທຶກພາບເຫດການເກີດອຸບັດຕິເຫດ, ຍົກໃຫ້ເຫັນສາເຫດຕົ້ນຕໍຂອງການເກີດອຸບັດຕິເຫດຢູ່ຕາມເສັ້ນທາງຕ່າງໆ ທີ່ໄດ້ເກີດຈາກການຂາດການກວດກາສະພາບເຕັກນິກລົດ, ດື່ມສິ່ງມຶນເມົາແລ້ວຂັບລົດ, ການໃຊ້ຄວາມໄວເກີນກຳນົດ, ບໍ່ປ່ອຍສິດ, ລ້ຽວຊ້າຍ, ລ້ຽວຂວາ ແລະ ປ່ຽນທິດທາງເດີນກະທັນຫັນ, ການແຊງບໍ່ຮັບປະກັນ, ເຊິ່ງເປັນສາເຫດຫຼັກກໍ່ໃຫ້ເກີດອຸບັດຕິເຫດທີ່ສ້າງຄວາມເສຍຫາຍທາງດ້ານຊັບສິນ, ສຸຂະພາບ ແລະ ຊີວິດ ໃຫ້ບັນດານ້ອງນັກຮຽນໄດ້ຮັບຮູ້ ເຂົ້າໃຈຕໍ່ຜົນຮ້າຍ ແລະ ໄພອັນຕະລາຍດັ່ງກ່າວ ແລະ ໄດ້ຮຽກຮ້ອງໃຫ້ຈົ່ງພ້ອມກັນນຳເອົາຄວາມຮູ້ກ່ຽວກັບກົດລະບຽບຈະລາຈອນທີ່ໄດ້ຮຽນຮູ້ໃນຄັ້ງນີ້ ໄປຈັດຕັ້ງປະຕິບັດໃຫ້ຖືກຕ້ອງ, ມີສະຕິ, ເຄົາລົບ ແລະ ປະຕິບັດກົດລະບຽບຈະລາຈອນຢ່າງເຂັ້ມງວດ, ແນໃສ່ເຮັດໃຫ້ບັນຫາອຸບັດຕິເຫດຕາມທ້ອງຖະໜົນຢູ່ແຂວງບໍລິຄຳໄຊນັບມື້ຫຼຸດນ້ອຍຖອຍລົງເທື່ອລະກ້າວ. ຕອນທ້າຍ ທ່ານພັນຕີ ພັດສອນ ສີສົມບັດ ຮອງຫົວໜ້າພະແນກຕຳຫຼວດຈະລາຈອນ ປກສ ແຂວງ ຍັງໄດ້ເນັ້ນໜັກໃຫ້ນັກຮຽນທຸກຄົນຈົ່ງເອົາໃຈໃສ່ປະຕິບັດກົດລະບຽບຢ່າງເຂັ້ມງວດ, ເພີ່ມສະຕິໃນການນຳໃຊ້ລົດຕາມຖະໜົນໃຫ້ມີຄວາມປອດໄພ ເພື່ອຫຼີກລ່ຽງຈາກການເກີດອຸບັດຕິເຫດ ກໍຄືຜົນເສຍຫາຍທາງດ້ານສຸຂະພາບ, ຊັບສິນ ແລະ ຊີວິດຂອງທຸກໆທ່ານ. ຮ້ອຍເອກ ອະນຸສົງ ພານຸວົງ ນັກຂ່າວ ປກສ ແຂວງບໍລິຄຳໄຊ ລາຍງານ.